ງລັດເອົາເນາະ ຍ່າງນຳທາງບໍ່ລອດ. ຕອນນີ້ເດີນທາງຮອດພັກທີສອງແລ້ວເນາະ ເປັນບັນຍາກາດສຸດຍອດເລີຍ ເທິງພູເຂົາ. ສະບາຍດີ. ອັນນີ້ກະມາເທື່ອທຳອິດຄືກັນ. ເທື່ອທຳອິດເນາະ. ອັນເພິ່ນຊື່ຫຍັງເນາະ? ຊື່ປາ. ຊື່ປາເນາະ. ແມ່ນ. ເປັນຄົນໄຊສົມບູນ? ບໍ່ ມັນນະຄອນຫຼວງ. ນະຄອນຫຼວງເນາະ. ແມ່ນ. ອີ ອໍ ເອ ໜຶ່ງ ສອງ ສາມເນາະ. ເຈີກັນວັງວຽງເນາະ. ວຽງ ໂອເຄ ພີ່ນ້ອງ ພົບກັນໃໝ່. ບັນຍາກາດຕອນເຊົ້າ ຕາເວັນກຳລັງຂຶ້ນເນາະ. ສະບາຍດີທ່ານຜູ້ຊົມເນາະ, ມື້ນີ້ເຮົາຢູ່ແຂວງໄຊສົມບູນເນາະ, ຊິໄດ້ໄປທ່ຽວເບິ່ງພູຫົວໂລ້ນເນາະ, ສາຍາວ່ານິວຊີແລນລາວເນາະນີ້ເນາະ. ໄປຕິດຕາມເບິ່ງບັນຍາກາດພູຫົວໂລ້ນກັນວ່າຊິວິວງາມບໍ່ເນາະ. ໄປເບິ່ງບັນຍາກາດນຳກັນເລີຍ Let's go. ຕອນນີ້ເດີນທາງຮອດອັນພູຫົວໂລ້ນແລ້ວເນາະ, ກຳລັງຊິຍ່າງຂຶ້ນໄປເບິ່ງວິວບັນຍາກາດເທິງພູຫົວໂລ້ນ. ໄປ ຍ່າງພ້ອມກັນເລີຍພີ່ນ້ອງ. ໂອ້ ແມ່ນໃຜເວົ້າໃຫ້ຟັງຄືນນີ້ວ່າ ຈະໄປພູຫົວໂລ້ນລະບໍ່? ຄັນຜ່ານປ່ານີ້ ບຸກ ບຸກ ນັກກິລານະ. ແມ່ອອດ ແມ່ອອດ ເດີ ຫົວໜ້າຈັບນະ. ວ່າເດ້ ຈັບແຕ່ອີ່ມຸກເດ້ ນ້ອງບໍ່ຈັບເດ້. ບໍ່ ຈື່ໄວ້ ຈື່ໄວ້ ຈື່ໄວ້. ມັນຈະແສບຕາ. ຈັບໄປເລີຍ. ແລ່ນຂຶ້ນເລີຍນະ ນັກກິລາດຽວນີ້. ຂໍດູດ້ວຍ. ຍັງໝູໂຕນັ້ນ ຍັງໝູໂຕນັ້ນ. ເອົາ ກຳລັງອີກ ຂຶ້ນທາງລັດເອົາເນາະ ຍ່າງນຳທາງບໍ່ລອດ. ຍັງກໍຍັງສອງຄົນກໍຍັງ ຍັງນັ້ນນະ. ລົດຂຶ້ນບໍ່ໄດ້ເນາະພີ່ນ້ອງ ໄດ້ຍ່າງເອົາ. ນີ້ ລົດຕູ້ມັນອັນນັ້ນເນາະ ຈຶ່ງໄດ້ຂຶ້ນທາງລັດນີ້. ບັນຍາກາດສຸດຍອດເລີຍ ອຸດົມສົມບູນ. ຂຶ້ນໄປນີ້ເດ້ນະ ໝໍ້ໜຶ່ງນະ. ໂອ້ ຄິດຊະວ່າເຂົາໃສ່ເຂົ້າໄຮ່ຢູ່ເນາະ. ຄິດຊະວ່າມາເສຍເຂົ້າໄຮ່ເດີ ເສຍຫຍ້າເດີມື້ນີ້. ໃກ້ຊິຮອດແລ້ວເນາະ ໃກ້ຊິຮອດບ່ອນຊົມວິວແລ້ວ. ພັກໄດ້ຢູ່ນະ. ເມື່ອຍແຕ່ກໍຄຸ້ມເນາະ ຂຶ້ນມາເທິງພີ້ກໍຈະເຫັນບັນຍາກາດເທດສະບານຂອງແຂວງໄຊສົມບູນເລີຍເນາະ. ໃກ້ລະ ຮອດຈຸດຊົມວິວພັກທີໜຶ່ງລະ. ບັນຍາກາດຈຸດຊົມວິວເນາະ ພັກທີໜຶ່ງ. ມີຄົນກຳລັງຂະຫຍາຍຂຶ້ນມາຫຼາຍຢູ່ ແລ້ວກໍຕ້ອງໄດ້ບຸກ ໄປຕໍ່ໜຶ່ງຈິມ ມັນມາແລ້ວເນາະ ມັນຄຸ້ມຄ່າກັນເນາະ. ຈຸດຊົມວິວ ວ່າຄັນມີໂດຣນ ມີໂດຣນນະ ສຸດຍອດແລ້ວເນາະ. ດຽວບິນຂຶ້ນ ເມື່ອຍບໍ່? ສຸດຍອດ. ໂອ້ຍ ເຮີ້ຍໆ ຢ່າລົມນະ ໄປຕໍ່ກັນເລີຍ. ຕອນນີ້ເດີນທາງຮອດພັກທີສອງແລ້ວເນາະ ເປັນບັນຍາກາດສຸດຍອດເລີຍ ເທິງພູເຂົາ. ສະບາຍດີ. ສະບາຍດີ. ມາແຕ່ໃສເອີຍ? ມາແຕ່ນະຄອນຫຼວງວຽງຈັນ. ນະຄອນຫຼວງວຽງຈັນເນາະ. ເຈົ້າ. ໂອ້ ມານີ້ຈັກເທື່ອລະ? ມາໄດ້ສອງສາມເທື່ອແລ້ວ. ນີ້ ມາກັນຈັກຄົນນະ? ມາກັບລູກສາວ. ລູກສາວ. ສະບາຍດີ. ມາຈາກ ສະບາຍດີ. ອັນນີ້ກະມາເທື່ອທຳອິດຄືກັນ. ທຳອິດເນາະ. ໂດຍ ແມ່ນ. ເພິ່ນຊື່ຫຍັງເນາະ? ຊື່ປາ. ຊື່ປາເນາະ. ໂດຍ ແມ່ນ. ເປັນຄົນໄຊສົມບູນບໍ່? ບໍ່ ແມ່ນນະຄອນຫຼວງ. ນະຄອນຫຼວງເນາະ. ໂດຍ ໂດຍ ແມ່ນ ແມ່ນ. ຂອບໃຈເດີ. ໂດຍ. ໄດ້ໄປພຸ້ນມາແລ້ວບໍ່? ຍັງ ຍັງ ຍັງບໍ່ຮອດ. ຈັກໜ້ອຍໄປພ້ອມກັນເນາະ. ໂດຍ ໂດຍ ຂອບໃຈ. ເຈົ້າ ເຈົ້າ. ໂຕນີ້ກໍຊິເປັນເທດສະບານເນາະ ຂອງອັນແຂວງໄຊສົມບູນເນາະນີ້. ເອົາ ດຽວຖ່າຍເຮົາຊິໂດດເດີ. ໜຶ່ງ ສອງ ບໍ່ໄດ້ ລົດຢາງອ່ອນ ບໍ່ໄດ້ ບໍ່ໄດ້. ນີ້ຊິເປັນອີກມຸມໜຶ່ງເນາະ ທີ່ເຮົາຂຶ້ນມາຢູ່ເທິງພູຫົວໂລ້ນເນາະ ສາມາດເບິ່ງວິວທາງເທດສະບານແຂວງໄດ້ເນາະ. ຮ້ອນເນາະ. ນີ້ກໍຊິແມ່ນມຸມທາງເທດສະບານຂອງແຂວງເນາະ ໄຊສົມບູນເຮົາ. ສະບາຍດີ ມາແຕ່ໃສເຈົ້າ? ມາແຕ່ໄຊສົມບູນຫວາ? ມາແຕ່ແຖວທົ່ງ. ແຖວລຸ່ມນີ້ຫວາ? ເອົາລົດໃຫຍ່ຂຶ້ນມາເລີຍຫວາ? ລົດຈັກ ລົດຈັກ. ລົດຈັກມາກີ້ນີ້ຫວາ? ມາແຕ່ໄຊຍະບູລີເຈົ້າ. ໂອ້ ໄກ ໄກເນາະ. ບໍ່ເຄີຍມາ. ຂໍໃຫ້ຮູ້ເດີ. ເອົາໄວ້ ອີ ອໍ ເປ ອີ ອໍ ເປ ອີ ອໍ ເປ ໜຶ່ງ ສອງ ສາມເນາະ. ແມ່ນ. ວິວງາມເນາະ ຈາກພູຫົວໂລ້ນເນາະ. ນະ ສວຍເນາະ. ສຸດຍອດເລີຍບັນຍາກາດ. ມານຳກັນຈັກຄົນເດ? ສາມ ສາມຄົນ. ອໍ ລົດຈັກມາປະ? ໂດຍ. ບັນຍາກາດດີເນາະ ສຸດຍອດເລີຍນີ້ ມີຕູບ ມີບ່ອນພັກຢູ່ເທິງອີກ. ຕົກລົດແລ້ວພີ່ນ້ອງ ລະທຶກລະ ລົດໄປປະແລ້ວ. ຈອດລົດໄວ້ລຸ່ມພຸ້ນປະມານ 300 400 ແມັດເນາະ. ຕ້ອງໄດ້ແລ່ນກັບ. ມ່ວນຫຼາຍ ມ່ວນຫຼາຍເນາະ ທີ່ຂຶ້ນມາພູຫົວໂລ້ນ ແຂວງໄຊສົມບູນເນາະ ແຕ່ວ່າເມື່ອຍແຕ່ກໍຄຸ້ມເນາະ ໄດ້ທັງເຫື່ອ ໄດ້ທັງສຸຂະພາບ ໄດ້ທັງວິວ ໄດ້ທັງບັນຍາກາດເນາະ ໄດ້ທັງຮູບ ສຸດຍອດເລີຍ ຄົບຊຸດເລີຍ. ຄຸ້ມແລ້ວມາຊຸດນີ້. ຂອບໃຈທຸກຄົນເນາະ ທີ່ເຂົ້າມາຮັບຊົມ ແລະ ຕິດຕາມເນາະ ຝາກຕິດຕາມວິດີໂອຕໍ່ໄປເນາະ ວິດີໂອຕໍ່ໄປເຈີກັນວັງວຽງເນາະ. ໄລ ກົດແຊ ຝາກກົດໄລກົດແຊເດີ ຂອບໃຈຫຼາຍໆທີ່ເຂົ້າມາ. ກະດິ່ງ ກົດໄລ ກົດກະດິ່ງ. ເຈີກັນວັງວຽງເນາະ. ວັງວຽງ ວັງວຽງ. ໂອເຄ ເຈີກັນພີ່ນ້ອງ ພົບກັນໃໝ່.